ສະບາຍດີ ສະບາຍດີທຸກຄົນ. ບໍ່ມີຄລິບຊິລົງເນາະ ບໍ່ຮູ້ຊິຖ່າຍຫຍັງເນາະ ມາແຕ່ວຽກ ມີແຕ່ເຮັດວຽກອັນເກົ່າ ວຽກຫຼາຍແດ່. ມື້ວານນີ້ປ້າວາກໍບໍ່ມາວຽກເນາະ ຂ້ອຍເຮັດຜູ້ດຽວ. ບໍ່ ມື້ວານນີ້ນັ້ນນີ້ ໂທນຳເຈົ້າມາວຽກ ເຈົ້າຄືບໍ່ມາ? ໂອ້ຍ ເບິ່ງເຮືອນ ເບິ່ງຄົນທີ່ມັນລັກໄກ່ ຄົນມັນລັກເອົາໝາໄປຂ້າ ເງິນເບິ່ງເຝົ້າເຮືອນຮ້າງ ເຮືອນເຂົາກໍໄລ່ໜີທຸກມື້ເນາະ. ເຈົ້າມີໄກ່ຈັກໂຕ? ເຈົ້າຄືເປັນຫ່ວງປານນັ້ນແທ້? ມີໄກ່ຫົກໂຕ. ຫົກໂຕ ໃຫຍ່ບໍ່? ໂຕນ້ອຍ ເປັນຕາຕົ້ມລະ. ເອີ ລ້ຽງໄວ້ຂາຍ ບໍ່ມີເງິນເດ້. ເຈົ້າເອົາອີ່ຫຍັງເກືອມັນໄກ່ຫັ້ນ? ເອົາຫົວອາຫານ. ພູນ. ບໍ່ ຫົວອາຫານອັນນີ້ເດ້ ເປັນເມັດເດ້ ຖົງໜຶ່ງ 13,000 ກໍໄດ້ຫຼາຍເດ້ ກໍເຮັດເປັນຖົງນ້ອຍ. ເປືອງເງິນອີກ. ໝາເດ້ ກິນຫຍັງໝາຫັ້ນ? ໝາກໍກິນເຂົ້າ. ບໍ່ໄດ້ຊື້ຊີ້ນຊື້ຕັບຕິ? ແຄ່ມັນກິນນ້ຳແກງແລ້ວກໍແລ້ວ ໝາຊື່ໆ. ເອົານ້ຳແກງຕົ້ມໃຫ້ມັນແລ້ວກໍແລ້ວເນາະ. ເຮືອນກັບເຮືອນຮ້າງ ເຂົາໄລ່ໜີທຸກມື້. ບໍ່ແມ່ນເຮືອນເຈົ້າຊັ້ນບໍ? ບໍ່ແມ່ນ ກໍຍັງວ່າເຮືອນມັນແຫຼະ ດິນມັນຢູ່ດິນເຂົາ ເຂົາໄລ່ໜີທຸກມື້. ໄປປຸກເຮືອນໃສ່ດິນເຂົາ. ເອີ. ແລ້ວເຂົາໄລ່ໜີ. ເອີ. ແລ້ວເຂົາຊິໃຫ້ມ້າງເຮືອນຫັ້ນ. ເອີ ເຂົາຊິໃຫ້ມ້າງເຮືອນ ເວົ້າຖືກ. ແລ້ວຊິໄປປຸກຢູ່ໃສບັດນີ້? ໄປປຸກເຮືອນແມ່ເຖົ້າ ແມ່ເຖົ້າກໍບໍ່ໃຫ້ຢູ່ແລ້ວນະ. ເຮືອນແມ່ເຈົ້າຫວາ? ເອີ ເຂົາບໍ່ໃຫ້ຢູ່. ໄປເຊົ່າຫ້ອງຢູ່ກໍແພງ. ແພງຫັ້ນແຫຼະ 5-6 ແສນເນາະ. 5-6 ແສນ. ດຽວມື້ໜ້າທຸກຄົນ ຂ້ອຍຊິພາໄປເບິ່ງເຮືອນລາວເນາະ ລາວວ່າລາວ ຜົວລາວຫັ້ນເນາະ ລາວໄປຢູ່ນຳຜົວແລ້ວ ດຽວຜົວໃໝ່ເນາະ ແລ້ວລາວໄປປຸກເຮືອນຢູ່ດິນເພິ່ນເນາະ ແລ້ວເຈົ້າຂອງດິນຫັ້ນນະ ບອກໃຫ້ມ້າງແລ້ວ ເຂົາຊິໄປຢູ່ແລ້ວ. ພວກເພິ່ນຍັງບໍ່ຮູ້ຊິໄປຢູ່ໃສເນາະ. ເຂົາຈຶ່ງອ້ອມກຳແພງເອົາ. ເອີ ດິນເຂົາເນາະ. ດຽວມື້ໜ້າຊິພາໄປເບິ່ງເນາະ. ເຈົ້າຮູ້ບໍ່ ເດືອນນີ້ເງິນເດືອນເຈົ້າຊິໄດ້ເທົ່າໃດ? ເດືອນນີ້ວ່າເທົ່າໃດ? 3 ລ້ານ. ເອີ 3 ລ້ານ ແລ້ວໜີ້ຈະມີເທົ່າໃດ ໜີ້ເຈົ້າ? ກໍຍັງວ່າໜີ້ຍຶດມັນຮອບລ້ານຫ້າ ກໍໜີ້ມັນ 5 ແສນ ເສຍ 5 ແສນ. ມັນຮອມລ້ານຫ້າ. ເງິນຂ້ອຍອີກ ຂ້ອຍໃຫ້ເຈົ້າຢືມ 5 ແສນແມ່ນບໍ່? ເອີ ເປັນ 2 ລ້ານ. ແຕ່ວ່າແນນນີ້ເວົ້າວ່າໃຫ້ເຈົ້າເອົາເງິນເດືອນນີ້ນະ ໄປໃຊ້ໜີ້. ເຈົ້າເອົາໜັງສືລົດໄປຈຳແມ່ນບໍ່? ເອີ. ທຸກຄົນລະເອົາໜັງສືລົດໄປຈຳ ເອົາເງິນເນາະ ຢືມເງິນ. ຄັນຢືມລາວແລ້ວເຂົາບໍ່ໃຫ້ເດ້ເນາະ ເຂົາຢ້ານຕົ້ນໜີ້ເນາະ ເຂົາລະໃຫ້ເອົາໜັງສືລົດໄປຈຳໄວ້. ແຕ່ວ່າແນນນີ້ມາ ຫົວໜ້າຫັ້ນນະເນາະ ລາວມາເວົ້າວ່າ ໃຫ້ປ້າວານີ້ນະ ເອົາເງິນເດືອນຫັ້ນເນາະ ໄປໃຊ້ໜີ້ ແລ້ວກໍປິດໜີ້ຊະເນາະ ເອົາໄປປິດໜີ້ ແລ້ວເອົາໜັງສືລົດຫັ້ນມາຈຳນຳຫົວໜ້າເນາະ ຫົວໜ້າຈະໃຫ້ລາວຢືມເປັນເທົ່າໃດກໍ 3 ລ້ານບໍ່? 3 ລ້ານ ແລ້ວລາວຊິໃຫ້ຫົວໜ້ານະ ລາວຈະໃຫ້ປ້າວານີ້ໃຊ້ເນາະ ໃຊ້ເດືອນລະລ້ານ ຈະຕັດເອົານຳເງິນເດືອນເນາະ ແລ້ວ 3 ລ້ານ 3 ເດືອນໝົດເນາະ. ແລ້ວແຕ່ວ່າລາວຊິໃຫ້ນີ້ ປ້າວາຕ້ອງມີແນວຈຳ ນັ້ນກໍຄືໜັງສືລົດເນາະ. ໜັງສືລົດ ໃບຂັບຂີ່. ແລ້ວເຈົ້າຊິເຮັດບໍ່? ເຈົ້າຊິເຮັດຄືຫົວໜ້າຈະບອກບໍ່? ໄປຖາມເບິ່ງກ່ອນ ລະໄດ້ຫຼາຍຄົນ ແລ້ວກໍເບິ່ງ. ອີຫຍັງຫຼາຍຄົນ? ໄດ້ໜັງສືລົດ ລາວຊິຊອກໃຫ້ຢູ່ທັນບໍ່? ອໍ ຄັນບໍ່ໃຫ້ກໍເຈົ້າບໍ່ຕ້ອງເອົາເງິນໃຫ້ ຊິຍາກຫຍັງ? ທັນຢູ່ບໍ່? ໜັງສືລົດ ລາວຊິຊອກໃຫ້ມັນທັນຢູ່ບໍ່? ເຂົ້າໃຈບໍ່? ຄັນວ່າເຈົ້າເງິນເດືອນອອກນີ້ເຈົ້າໄປເດີ ເຈົ້າໄປລະຂ້ອຍຊິມາປິດໜີ້ ເຈົ້າສົ່ງໜັງສືລົດໃຫ້ຂ້ອຍ ຂ້ອຍຊິປິດໝົດເລີຍ ແລ້ວເຈົ້າເອົາໜັງສືລົດໃຫ້ຂ້ອຍ. ຖ້າລາວວ່າລາວຊອກບໍ່ເຫັນ ແລ້ວເຈົ້າບໍ່ຟ້າວເອົາເງິນໃຫ້ລາວ. ໂອເຄ. ເຈົ້າຕ້ອງເອົາໜັງສືລົດມາເດ້ ດຽວນີ້ເຈົ້າຊິໃຫ້ເງິນເຈົ້າໃດ. ເອີ. ເນາະ ທຸກຄົນ ທາງເຮົານີ້ກໍຊ່ອຍລາວເຕັມທີ່ແລ້ວເນາະ ຍາມໃດກໍວ່າບໍ່ມີເງິນ ບໍ່ມີເງິນນະເນາະ. ຄືເຫັນໃນຄລິບກ່ອນນະເນາະ ຂ້ອຍກໍໃຫ້ລາວຢືມເນາະ ອາດຈະບໍ່ຫຼາຍດອກ ແຕ່ວ່າເຮົາບໍ່ມີເດ້ ເຮົາຊ່ອຍກັນເນາະ. ເທື່ອນີ້ຄືກັນ ຫົວໜ້າແນນນີ້ເພິ່ນກໍຊ່ອຍເນາະ ຊິໃຫ້ລາວຢືມ 3 ລ້ານ 3 ລ້ານນີ້ ສົມມຸດວ່າໃຫ້ຢືມ 3 ລ້ານ ບາດນີ້ເງິນເດືອນລາວ ໄດ້ 3 ລ້ານ ອາດຈະ 3 ລ້ານປາຍພຸ້ນແຫຼະເນາະ ແລ້ວກໍໃນນີ້ກໍຈະຕັດເອົາເດືອນລະລ້ານ ແລ້ວກໍຍັງເຫຼືອຢູ່ 2 ລ້ານປາຍ ແລ້ວກໍຖ້າວ່າໃນ 2 ລ້ານປາຍຫັ້ນ ລາວບໍ່ພໍຈ່າຍ ກໍຈະໃຫ້ລາວໄປເອົານຳຫົວໜ້າຄືເກົ່າ ບໍ່ໃຫ້ໄປຢືມບ່ອນອື່ນຫັ້ນນະ. ໜີ້ມັນຈະທັບຖົມ ທັບຖົມ ມັນຊິບໍ່ແລ້ວຈັກເທື່ອເນາະ ມັນເປັນແນວນັ້ນ. ທາງເຮົາກໍຊິຊ່ອຍເຈົ້າເທົ່າທີ່ຊ່ອຍໄດ້ຫັ້ນແຫຼະ. ກໍເຂົາເອົາແພງແຫຼະ ແຕ່ເຈົ້າເອົານຳແນວນີ້ແລ້ວມັນບໍ່ມີດອກ ເຂົ້າໃຈບໍ່? ເຂົາກໍບໍ່ຢາກໃຫ້ເຈົ້າອອກວຽກ. ຄັນເຈົ້າອອກວຽກ ເຈົ້າຊິໄປເຮັດຫຍັງ? ຄັນເຈົ້າຂາຍລົດ ເຈົ້າຊິເຮັດຈັ່ງໃດ? ເຈົ້າຊິເຮັດຈັ່ງໃດໄປວຽກໄປງານ? ເຈົ້າຊິຢູ່ຕຶກກະດຸງ ຊິພໍກິນບໍ່? ຢູ່ເຝົ້າໝາ ຢູ່ເຝົ້າໄກ່ຫັ້ນ. ເຮັດວຽກ ໂອ້ຍ ນ້ຳມັນລົດກໍບໍ່ມີ ຄ່ານ້ຳມັນລົດໄປມາ ເງິນຊື້ເຂົ້າກິນກໍຍັງບໍ່ມີເລີຍ. ດຽວນີ້ຈະຍັງມີບໍ່ເງິນ? ເງິນເດືອນນັ້ນເດ້ ມີ ບໍ່ ດຽວນີ້ເຈົ້າຍັງມີເງິນບໍ່? ຂ້ອຍຖາມ. ບໍ່ມີຈັກກີບເລີຍ. ບໍ່ມີຈັກກີບ. ເງິນ 100,000 ມື້ນັ້ນເຈົ້າໄດ້ຫຍັງແດ່? ໄດ້ຫຍັງແດ່? ໄດ້ຫຍັງ? ໄປຊື້ປາມາກິນ ປານິນ. ຊື້ປາ. ປາໂລເທົ່າໃດ? ປານິນໂຕໃຫຍ່ເດ້ 50 50 ປາຍ. ໄດ້ແຕ່ປາຫັ້ນກັບໃສ່ນ້ຳມັນຫັ້ນ ຈະເອົາໃຫ້ຜົວເຈົ້າຕິ? ຊື້ເຂົ້າແດ່ ເຂົ້າເຈົ້າ. ເອີ ຈັກໜ່ອຍອັນແນນນີ້ຊິຊື້ເຂົ້າມາໃຫ້ຮຸງ ເຈົ້າກໍບໍ່ຕ້ອງຊື້ເຂົ້າ ມີແຕ່ຊອກຊື້ແນວກິນຫັ້ນ. ແຕ່ເຮົາກໍຊິທວງຖາມແນນນີ້ໃຫ້ລາວຊື້ເຂົ້າມາເນາະ. ຍັງບໍ່ເປືອງ. ແຕ່ວ່າຂ້ອຍບໍ່ປານໃດເຂົ້າເຈົ້າ ຂ້ອຍກິນມັນບໍ່ຢູ່ທ້ອງ ມັນຫິວ. ໂອເຄທຸກຄົນ ແລ້ວອັນ ມາວຽງນີ້ຈະໄດ້ລົດເພມາຍາກ ຍາກຕີນຫອກຕີນຫົວ ທັງຫົວເລີຍ ບັດນີ້ຢາງລອກກັນບໍ່ທົນອີກ ຢາງລອກ ຫົວແລະ ລົດເຂົາກໍຢາງຫົວ. ຢາງລອກຫົວ. ດຽວມື້ໄດ້ເງິນເດືອນກ່ອນເນາະ ແລ້ວເຮົາຊິຖ່າຍຄລິບໃຫ້ເບິ່ງໃໝ່ເນາະ ວ່າປ້າວາລາວຊິຈັດການເລື່ອງເງິນລາວຈັ່ງໃດເນາະ. ມື້ວ່າຢາງລົດນີ້ ຢາງລົດເກົ່າເຂົາໄດ້ເອົາໄປ ບາຍ ເຂົາມາໃສ່.